ສາທຸ ສັກຂີກາເມ ຈະ ຮູເປ ກິລິສິຂາລະຕະເຕ ຈັດຕາລິເຂ ວິມາເນ ທີເປ ຣະເຕ ຈັກຂະເນ ຕະລຸວະນາຄາເນ ເຄຫະວັດຖຸມິ ເຂເຕ ພຸມມາ ຈະຍັນຕຸ ເອວະ ສະລະດາລະວິສະເມ ຍັກຂາ ຄັນທະພະນາຄາ ຕິທັນຕາ ສັນຕິເກ ຍັງ ມຸນິລະວາ ວະຈະນັງ ສາທະໂວ ເມ ສຸນັນຕຸ ທຳມັດສະວະນະກາໂລ ອະຍະ ບະທັນຕາ ທຳມັດສະວະນະກາໂລ ອະຍະ ບະທັນຕາ ທຳມັດສະວະນະກາໂລ ອະຍະ ບະທັນຕາ ສຸນັນຕຸ ພົນໂຕ ເຍ ເທວາ ສະມາຄະຕາ ດູລາເທບະເຈົ້າ ລະເທບເທວາເຈົ້າທັງຫຼາຍ ອັນຍາຍັງຢູ່ດົງບໍ່ໄມ້ໄຜ່ພານ້ອມ ທຸກແນວຫ້ອມເດີນດຳລຸດນ້ຳແລະວັງປ່າ ກັບທັງບັບພະຕາຄີລີ ອົງສະເດັດຢູ່ເທິງພູເຂົາກາດໃນອາກາດ ແລະກໍດົນກໍດີໃນນ້ຳ ແລະເທິງບົກທີ່ຫົກ ແລະບໍ່ຫາພຽງ ກັບທັງພູມມາເທວະດາ ລຸກຂະເທວະດາ ອາກາເທວະດາເຈົ້າທັງຫຼາຍ ອົງສະຖິດຢູ່ໃນພະທາດ ແລະເຈດີໃນຕົ້ນສີມະຫາໂພ ໃນສະຖານີຫໍປາສາດລາຊະມົນທຽນນີ້ເປັນເຄົ້າ ເບື້ອງບົນມີພະຍາອິນ ພະຍາພົມ ພະຍາຍົມມະລາດ ຈະຕຸໂລກະບານທັງສີ່ ເບື້ອງລ່າງມີພະນາງລາດນ້ອຍ ເມຂະລາ ແມ່ແກ້ວ ທໍລະນີ ສູນເປັນເກົ້າ ອັນເປັນເຈົ້າພະສັດທາ ຈົ່ງໄດ້ສະເດັດລົງມາອະນຸໂມທະນາ ອາສາສິເມລາດານດອກພູຜາທັງຫຼາຍ ໝົດທຸກຂະທຸກອົງນັ້ນເດ ກໍຂ້າເດີນສັກຂະຈັງອາລາທະນັງກະໂຣມະ. ອິມິນາ ສັກກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສັກກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສັກກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບປະທານານິ ສຸປະລິດທິຕັງ ສາລີລິກະທາ Sabbaṃ aparādhaṃ khamatha me bhante, mayā kataṃ puññaṃ sāminā anumoditabbaṃ, sāminā kataṃ puññaṃ mayhaṃ dātabbaṃ. Sādhu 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 anumodāmi. ຕໍ່ໄປຂໍເຊີນຍາດພີ່ນ້ອງຖືການອາລາທະນາສິນໃຫ້ນຳກັນເດີ ຕາມມາເດີ. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Ukāsa mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlāni yācāma. Dutiyampi mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlāni yācāma. Tatiyampi mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlāni yācāma. ຕໍ່ໄປຂໍເຊີນພໍ່ແມ່ອອກໄປນັ່ງນຳກັນໄດ້ເລີຍ. Namo tassa bhagavato arahato sammāsambuddhassa. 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 Buddhaṃ saraṇaṃ gacchāmi. Buddhaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Sādhu okāsa mayaṃ bhante. Pāṇātipātā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. ສຸຣາເມຣະຍະມັດຊະປະມາທັດຖານາ ເວລະມະນີສິກຂາປະທັງສະມາທິຍາມິ. ສາທຸ ພັນເຕ ປັນຈະສິກຂາປະທານິສະມາທິຍາມິ. ທຸຕິຍຳປິ ຕະຕິຍຳປິ ອິມານິ ປັນຈະສິກຂາປະທານິສະມາທິຍາມິ. ສາທຸ. ຕໍ່ໄປຂ້ານ້ອຍເປັນຜູ້ຂໍ ບູຊາພະສີລັດຕະນະໄຕ ເຊີນຍາດຕິພີ່ນ້ອງ ເຂົາຈະເວົ້າກັນກັນນະ ໄດ້ຖວາຍ ເຮົາຍັງນັ່ງນຳ ປະເພນີເຮົາຍັງນຳຫຼັງເຂົາປະມານ 20 ເທົ່າ ເຂົ້າບິນທະບາດ ແລະ ພັດຕາຫານ ຍັງແຕ່ປະຍຸກ ເລີ່ມປະຍຸກນັ່ງມາຫຍັງແລ້ວ ເລີ່ມແລ້ວ ເລີ່ມກິນເຂົ້າໃນໂຕະແມ່ນແລ້ວ ແຕ່ກ່ອນ ແຕ່ວ່າເຂົາ ແຕ່ກ່ອນ ກໍສະໄໝວ່າ ນະໂມຕັດສະ ພະຄະວະໂຕ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ ສາທຸ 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 ສຸທິນນັງ ວັດຕະເມ ທານັງ ສຸທິນນັງ ວັດຕະເມ ທານັງ ທານັງ ເມ ປະລິສຸດທັງ ທານັງ ເມ ປະລິສຸດທັງ ອາສາວັກຂະຍະວະຫັງ ອາສາວັກຂະຍະວະຫັງ ນິບພານະສັງຄະຕັງ ໂຫຕຸ ນິບພານະສັງຄະຕັງ ໂຫຕຸ ທຸຕິຍຳປິ ທຸຕິຍຳປິ ສຸທິນນັງ ວັດຕະເມ ທານັງ ສຸທິນນັງ ວັດຕະເມ ທານັງ ທານັງ ເມ ປະລິສຸດທັງ ທານັງ ເມ ປະລິສຸດທັງ ອາສາວັກຂະຍະວະຫັງ ອາສາວັກຂະຍະວະຫັງ ນິບພານະສັງຄະຕັງ ໂຫຕຸ ນິບພາ ນະສັງຄະຕັງ ໂຫຕຸ ຕະຕິຍຳປິ ຕະຕິຍຳປິ ສຸທິນນັງ ວັດຕະເມ ທານັງ ສຸທິນນັງ ວັດຕະເມ ທານັງ ທານັງ ເມ ປະລິສຸດທັງ ທານັງ ເມ ປະລິສຸດທັງ ອາສາວັກຂະຍະວະຫັງ ອາສາວັກຂະຍະວະຫັງ ນິບພານະສັງຄະຕັງ ໂຫຕຸ ນິບພານະສັງຄະຕັງ ໂຫຕຸ ອະນາຄະເຕກາເລ ອະນາຄະເຕກາເລ ວັດຖຸທານ ວັດຖຸທານ ທີ່ພວກຂ້ານ້ອຍທັງຫຼາຍ ທັງຫຼາຍ ໄດ້ນຳມາດີແລ້ວ ນຳມາດີແລ້ວ ຂໍຈົ່ງເປັນວັດຖຸທານ ວັດຖຸທານ ອັນບໍລິສຸດ ບໍລິສຸດ ເຖິງຄວາມສິ້ນໄປ ເຖິງຄວາມສິ້ນໄປ ແຫ່ງກອງອາສະວະກິເລດ ແຫ່ງອາສະວະກິເລດ ເຄື່ອງດອງສັນດານ ເຄື່ອງດອງສັນດານ ຂໍໃຫ້ເຖິງ ຂໍໃຫ້ເຖິງ ຊຶ່ງພະນິບພານ ໃນອະນາຄົດຕະການ ທີ່ຈະມາ ໃນພາຍພາກໜ້າພຸ້ນເຖີນ. ອິມັດສະມິງ ເກຫາອິມານິ ມະຍັງ ພັນເຕ ມິງມັງຈັງ ພິມໂພພິມພັງ ອາສະນານັງ ຕະລະບັດຕັງ ລຸກຂະທັນດັງ ສຸປະຫານັງ ມັດທຸບຸບຜາ ປະສາທັງ ບິນດາພັດຕານິ ມັດທະກະພັດຕານິ ສາປະລິວາລານິ ພິກຂຸສັງຄັດສາ ໂອໂນຊະຍາມະ ສາທຸໂນ ພັນເຕ ອິມານິ ມະຍັງ ພັນເຕ ອັດຖະ ປະລິຂາລາ ໂຈລານິ ບິນດາພັດຕານິ ມັດທະກະພັດຕານິ ສັບພະວັດຖຸທານັງ ປະຕິຄັນຫາຕຸ ອັມຫາກັງ ທີຄາຣັດຕັງ ຫິຕາຍະ ສຸຂາຍະ ມາຕາປິຕຸ ອະທິນນັນຈາ ຍາຕະການັງ ໝູ່ຂ້ານ້ອຍທັງຫຼາຍ ໝາຍມີ ຜູ້ເປັນລູກ ທ່ານນາງມະນີມູນ ເສນດາລາ ທ່ານນາງມະນີໂສດ ແກ້ວດາລາ ທ່ານນາງມະນີເສນ ເສນດາລາ ທ່ານນາງສີອຳເພັງ ວົງພົມ ທ່ານນາງປະທຸມພອນ ເພັດສົມບັນດິດ ທ່ານນາງພຸດທະສອນ ເສນດາລາ ທ່ານນາງສຸສາຄອນ ເສນດາລາ ພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ໄດ້ນ້ອມນຳມາແລ້ວ ຊຶ່ງກອງອັດຖະ ຜາສາດເຜິ້ງ ເຂົ້າບິນທະບາດ ແລະ ພັດຕາອາຫານ ກັບທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ນ້ອມນຳມາຖວາຍເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ແດ່ພະລັດຕະນະໄຕ ຈຳນວນນີ້ ມາຖວາຍໃຫ້ແກ່ພະພິກຂຸສົງ ຂໍນິມົນພະພິກຂຸສົງ ຈົ່ງຮັບ ຄັນຮັບແລ້ວ ຈົ່ງສົ່ງການກຸສົນ ຜົນລະບຸນ ໃຫ້ແກ່ໝູ່ຂ້ານ້ອຍທັງຫຼາຍ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນ ແກ່ໝູ່ຂ້ານ້ອຍທັງຫຼາຍ ແລະ ລູກຫຼານ ຍາດຕິກາວົງສາ ຂອງໝູ່ຂ້ານ້ອຍທັງຫຼາຍ ແລະ ຂໍອຸທິດກອງອັດຖະ ສັດທາລວມ ຂອງຜູ້ເປັນລູກ ກອງທີໜຶ່ງ ອຸທິດເຖິງດວງວິນຍານ ຜູ້ເປັນແມ່ ຜູ້ຄອງສະໝຸດ ເສນດາລາ ກອງທີສອງ ສັດທາຂອງທາງຄອບຄົວ ດອກເຕີຈິນດາ ວົງສຸລີ ທັງຫຼາຍເຫຼົ່ານີ້ ຂໍອຸທິດໃຫ້ແກ່ດວງວິນຍານ ຜູ້ເປັນແມ່ ຜູ້ຄອງສະໝຸດ ເສນດາລາ ຈົ່ງໄດ້ມາໂຈມຈັບຮັບເອົາ ກອງອັດຖະ ຜາສາດເຜິ້ງ ຕົ້ນກະລະພຶກ ແລະ ເຄື່ອງບໍລິຂານ ກັບທັງເຄື່ອງບໍລິວານ ທີ່ຜູ້ເປັນລູກ ເປັນຫຼານ ຍາດຕິພີ່ນ້ອງ ໄດ້ອຸທິດໃຫ້ ລົງໃນວັນນີ້ ຖ້າໄດ້ຕົກທຸກ ກໍຂໍໃຫ້ພົ້ນຈາກທຸກ ຖ້າຫາກດວງວິນຍານ ຜູ້ເປັນແມ່ ຜູ້ຄອງສະໝຸດ ເສນດາລາ ໄດ້ເຖິງສຸກແລ້ວ ກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າ ເຂົ້າສູ່ພະນິບພານ ໃນອະນາຄົດຕະການ ຊາດນີ້ແລະຊາດໜ້າ ພຸ້ນດ້ວຍເຖີດ. ຂໍເຊີນເຈົ້າຂັນຂຶ້ນເດີ ຂ້ານ້ອຍເດີ. ສາທຸ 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 ອະນຸໂມທາມິ ສາທຸ. ໂອ້ ລອງ ໝອດຊັກ ໂຕກະໝອດຊັກເນາະ ຄວັນ ໝອດນ້ຳແກງກະບໍ່ ຄວັນ ຍົກໄດ້ຂຶ້ນ ຍົກໄດ້ຂຶ້ນ. ມາແລ້ວ ຫຍັບເຂົ້າໄປອີກ ຫຍັບເຂົ້າໄປອີກ ສາ ສາທຸ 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 ອະນຸໂມທາມິ. ນັ້ນໆ ເອົາຂີ້ເຫຼືອໄປສົມກັບຂ້ອຍ. ໃບເຂົ້ານີ້ແຕ່ດົນ ໃບຈະມີເຂົ້າ ໃບຜັກຂາດ ໃບລາຊະອານາຈັກ ໃບສະໄໝລາຊະອານາຈັກ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ ອະທິກັນລະຍານັງ ມັດທິກັນລະຍານັງ ປະລິໂຍສະນະກັນລະຍານັງ ສັດທັງ ສັບພະຍັນຊະນັງ ເກວະລະປະລິປຸນນັງ ປະລິສຸດທັງ ພົມມະຈາລິຍັງ ປະກາເສທະໂນ ໂອກາສະ ອາລາທະນັງ ກະໂຣມະ. ຂໍນ້ອມໄຫວ້ພະລັດຕະນະໄຕ ຂໍອະພິວັນທະນານ້ອມຖວາຍຄວາມເຄົາລົບແດ່ພະອາຈານໃຫຍ່ ມະຫາບຸນມາ ສີຂາວພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ທີ່ເຄົາລົບຢ່າງສູງຍິ່ງ. ຂໍນ້ອມນະມັດສະການ ຂໍໂອກາດສະຫາພະເດດພະຄຸນອາກົງ ຂໍຈະເລີນພອນ ທ່ານສາທຸຊົນ ເຈົ້າພາບເຈົ້າສັດທາ ລູກຫຼານ ຄອບຄົວແສງຕາລາ ເມືອງທຸກທ່ານທຸກຄົນ. ຈະເລີນສຸກສະບາຍດີມາຍັງຍາດຕິທຳກັນລະຍານະມິດທັງຫຼາຍ. ລຳດັບຕໍ່ໄປຟັງທຳສະຫຼອງເຂົ້າແຈກສັງຄະທານຕາມການເວລາ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຕະຖາທຳມິກະສັງຄະອາສານະກະຖາ ອາຍາກິລະພຣາມະນັງ ອາຣັບພະກະເທສິ ອິໂຕປະລັງ ສັກກະຈັງທຳໂມ ໂສຕັບໂພຕິ. ສາທຸ. ທຳມິກະຖາ ວ່າດ້ວຍການສະຫຼອງເຂົ້າແຈກສັງຄະທານ ປາລົບຄວາມພຽນບຸນກຸສົນທັງຫຼາຍ ເຖິງຜູ້ທີ່ວາຍຊົນລ່ວງລັບໄປ ອັນໄດ້ຊື່ວ່າເປັນບຸກຄົນທີ່ເຄົາລົບນັບຖືຮັກແພງຂອງລູກຫຼານ ແລະ ສາທຸຊົນທັງຫຼາຍ ນັ້ນກໍຄືແມ່ຕູ້ຟອງສະໝຸດ ແສງຕາລາ ຜູ້ໄດ້ຊື່ວ່າເປັນມານດາ ເປັນພົມ ເປັນອະລະຫັນຂອງລູກຫຼານທັງຫຼາຍ ເປັນແວ່ນແຍງໃຫ້ແກ່ລູກເຕົ້າ ນຳພາສ້າງສາພັດທະນາສົ່ງເສີມ ຈົນລູກເຕົ້າເປັນຝັ່ງເປັນຝາ ສາຖານະເສດຖະກິດຄອບຄົວດີເລີດປະເສີດສີທັງຫຼາຍຂອງລູກຫຼານ ທີ່ຢູ່ໃນຄອບຄົວແສງຕາລາ ບໍ່ວ່າຈະເປັນລູກສາວ ລູກເຂີຍ ນັ້ນຖືວ່າ ນທີ່ພວກເຮົາໄດ້ສູນເສຍບຸກຄົນທີ່ສຳຄັນໄປ ໂດຍທີ່ບໍ່ມີວັນໄດ້ຫວນກັບຄືນມາ. ແຕ່ຈັ່ງໃດກໍຕາມ ເພິ່ນສ້າງໃຫ້ພວກເຮົາເອົາໄວ້ແລ້ວ ໃຫ້ພວກເຮົາທຸກຢ່າງແລ້ວ ທາດສີ່ຂັນຫ້າ ອົງປະກອບ 32 ອາການໃນຮ່າງກາຍ ຖືວ່າມອບໃຫ້ລູກເຕົ້າ. ອັນນັ້ນມູນມໍລະດົກໂດຍສາຍເລືອດ ມູນມໍລະດົກໂດຍຊັບສິນມູນມັງ ກໍຖືວ່າສ້າງໃຫ້ລູກເຕົ້າແລ້ວ. ເພິ່ນຈາກໄປ ກໍຍ້ອນດ້ວຍເຫດປັດໄຈຫຼັກຂອງໄຕລັກ ແລະກໍຫຼັກຂອງສັດຈະທຳ. ໄຕລັກກໍທຸກຂັງ ອະນິດຈັງ ອະນັດຕາ, ສັດຈະທຳກໍເກີດຂຶ້ນ ຕັ້ງຢູ່ ແລະ ດັບໄປ ເປັນຂອງທຳມະດາ. ພວກເຮົາເຫຼົ່າທ່ານທັງຫຼາຍ ບາງຄົນກໍຍັງອາຍຸສັ້ນກວ່ານີ້, ອັນນີ້ແມ່ຕູ້ເຮົາເທົ່າໃດ 90 ປາຍປີ. ຖືວ່າອາຍຸຍືນທີ່ສຸດແຫຼະໃນໂລກປັດຈຸບັນນີ້, ຄົນອາຍຸຫຼັກ ເຖິງຫຼັກເຈັດຫຼັກແປດ ຖືວ່າອາຍຸຍືນ. ນີ້ເພິ່ນຢູ່ນຳພວກເຮົາ ໃຫ້ພວກເຮົາໄດ້ຕອບແທນບຸນຄຸນເພິ່ນຢ່າງພາກພູມ ຢ່າງບໍ່ມີອັນຂ້ອງຄາໃຈວ່າເຮົາໄດ້ເບິ່ງແຍງພໍ່ແມ່ເຮົາມາ ຕາມຫຼັກພະທຳຄຳສອນໃນບໍວອນພະພຸດທະສາສະໜາ. ແລະ ການເຮັດເຂົ້າແຈກສັງຄະທານນີ້ ຊີວິດຄົນເຮົາຊິຢູ່ ຫຼື ຊິໄປ ຢູ່ທີ່ສອງຢ່າງ ຈະນຳໄປສູ່ທີ່ດີ ຫຼື ທີ່ຕົກຕ່ຳ, ນຳໄປສູ່ທຸກຊາດທຸກພົບ ນັ້ນກໍຄືບຸນກັບບາບ ແລະ ຈິດວິນຍານທີ່ລ່ວງລັບໄປ ບໍ່ໄດ້ເອົາຊັບສົມບັດທີ່ເປັນວັດຖຸຈັບຕ້ອງໄດ້ໄປນຳ, ເອົາແຕ່ບຸນກຸສົນທີ່ເພິ່ນໄດ້ສ້າງໄວ້ໃນໂລກຄວາມເປັນມະນຸດ. ຄົນເຮົາລ່ວງລັບໄປແລ້ວ ສະເຫວີຍຜົນບຸນຢູ່ສອງຢ່າງ ຕາມຫຼັກຂອງເຂົ້າແຈກສັງຄະທານທີ່ຂ້ານ້ອຍອາດຕະມາຍົກຂຶ້ນ. ໜຶ່ງ ໄດ້ສ້າງໄວ້ຕອນມີຊີວິດຢູ່, ສອງ ຍາດຕິພີ່ນ້ອງລູກຫຼານອຸທິດໃຫ້, ສອງຢ່າງນີ້. ດັ່ງນິທານທຳມະບົດປາກົດໃນອານິສົງຂອງເຂົ້າແຈກສັງຄະທານ ເລົ່າເປັນຄະຕິໜ້ອຍໜຶ່ງ. ມີພາມຜູ້ໜຶ່ງເຂົ້າຂອງ 80 ໂກດ ຢູ່ເມືອງສາວັດຖີ. ລູກຊາຍເກີດມາອາຍຸ 17 ປີ ໄດ້ລ່ວງລັບໄປ ຕາຍຈາກພໍ່ແມ່ໄປ. ພໍ່ແມ່ກໍແບ່ງຊັບສົມບັດໄປໃຫ້ຢູ່ໃນປາສາດ, ແຕ່ງຄົນໃຊ້ໄປສົ່ງເຂົ້າແລງເຂົ້າງາຍບໍ່ຂາດ. ຕະຫຼອດ 1 ປີ ມີວັນໜຶ່ງຝົນຕົກແລ້ວຂ້າມຫ້ວຍໄປບໍ່ໄດ້. ຄົນໃຊ້ເອົາເຂົ້າໃສ່ບາດໃຫ້ພະ ແລະ ຢາດນ້ຳແຜ່ບຸນແຜ່ກຸສົນໃຫ້. ຈຶ່ງໄດ້ມານິມິດຄວາມຝັນໃຫ້ພໍ່ຮູ້ວ່າ ພໍ່ເອີຍ ລູກຕາຍໄປຈາກພໍ່ເປັນປີ ຫາກະໄດ້ກິນເຂົ້າແຕ່ວັນດຽວ. ພາມຕື່ນສະດຸ້ງຂຶ້ນມາ ກະຖືຂັນຫ້າເຂົ້າໄປກາບອົງສົມເດັດພະສຳມາສຳພຸດທະເຈົ້າ ຢູ່ບຸບພາຣາມມະຫາວິຫານ ແລ້ວທູນຖາມພະພຸດທະອົງຊົງສະແດງທຳວ່າ ຖ້າໃຫ້ເປັນອານິສົງແກ່ເຂົາຜູ້ຕາຍ ຕ້ອງເຮັດບຸນກຸສົນຜົນບຸນຫ້າ ແຜ່ບຸນແຜ່ກຸສົນຫ້າ ເພາະໂລກວິນຍານແມ່ນສະເຫວີຍຜົນບຸນ ບໍ່ໄດ້ສະເຫວີຍເປັນອາຫານເຄື່ອງຢາກຂອງຄືພວກເຮົານີ້. ພະອົງກໍໄດ້ເທດສະໜາດັ່ງທີ່ອາດຕະມາກ່າວມາໃນເບື້ອງຕົ້ນນັ້ນ ແລ້ວພາມກໍເກີດສັດທາເຫຼື້ອມໃສໃນອາລາທະນານິມົນອົງສົມເດັດພະສຳມາສຳພຸດທະເຈົ້າກັບພະພິກຂຸ 500 ອົງ ໄປສັນພັດຕາຫານຢູ່ຄະລືຫາດຂອງຕົນ ແລ້ວຖວາຍເຄື່ອງສັງຄະທານ ອັດຖະບໍລິຂານເປັນຕົ້ນ ເໝືອນດັ່ງທີ່ອອກຕົນຍາດໂຍມລູກຫຼານຂອງແມ່ຕູ້ຂອງສະໂນແສງດາລາເຮັດໃນປັດຈຸບັນນີ້. ແມ່ນເຮົາສືບທອດມາຕັ້ງແຕ່ອົງສົມເດັດພະສຳມາສຳພຸດທະເຈົ້າ ຕັ້ງແຕ່ພຸດທະການ ອະລະຫັນຕະການ ແລະ ປັດຈຸບັນນະການ ຍັງສືບທອດກັນມາໂດຍຕະຫຼອດ ແລະ ກາຍມາເປັນປະເພນີວັດທະນະທຳອັນດີງາມຂອງເຮົາ ໃນບຳເພັນບຸນກຸສົນຜົນບຸນຫາພໍ່ແມ່ທີ່ລ່ວງລັບໄປ. ຕ້ອງປະກອບດ້ວຍເຄື່ອງວັດຖຸທານທັງຫຼາຍທັງປວງ ຕາມເງື່ອນໄຂ ແລະ ສັດທາທີ່ພວກເຮົາສາມາດຈັດຕັ້ງໄດ້ ປະຕິບັດໄດ້. ອັນນີ້ກໍເລົ່າໃຫ້ສູ່ຟັງ. ເມື່ອລູກຊາຍພາມໄດ້ຮັບບຸນກຸສົນນຳພໍ່ແລ້ວ ກໍໄດ້ເອົາຈິດວິນຍານໄປສະເຫວີຍຢູ່ໃນສະຫວັນຊັ້ນດາວະດຶງ ມີປາສາດສູງໄດ້ 12 ໂຍດ ມີບໍລິວານ 500. ອັນນີ້ເປັນເຫດ ແລະ ຜົນ. ເປັນຫຍັງຈຶ່ງເລົ່າ? ມີບັນຫາໜຶ່ງຄື ອອກຕົນຍາດໂຍມຂອງເຮົາເຂົ້າໃຈຜິດວ່າ ເອົາຕຳລານັ້ນ ຄູບາອາຈານເທດອານິສົງໃຫ້ຟັງແລ້ວ ເມື່ອລູກເຕົ້າ ຫຼືວ່າພໍ່ແມ່ຕາຍໄປ ແບ່ງຊັບສົມບັດໄປໃຫ້ ໄປປະໄວ້ຢູ່ໃນປາສາດ. ແຕ່ຫັ້ນກໍເປັນພຽງຮູບແບບໃນການຈັດຕັ້ງປະຕິບັດເປັນຮູບປະທຳ, ແຕ່ໃຫ້ເປັນບຸນເປັນກຸສົນ ຕ້ອງເຮັດບຸນກຸສົນຜົນບຸນ ແຜ່ບຸນແຜ່ກຸສົນຫາ ກໍຈຶ່ງຈະໄດ້ຮັບຕາມຫຼັກ ຂອງສອງປະການ ກໍຄືໄດ້ສະເຫວີຍຜົນບຸນທີ່ຕົນສ້າງໄວ້ ແລະ ໄດ້ຜົນບຸນທີ່ຍາດຕິພີ່ນ້ອງອຸທິດບຸນກຸສົນເພິ່ນບູຊາ. ອັນນີ້ກໍເປັນອານິສົງທີ່ມາຂອງການເຮັດບຸນເຂົ້າແຈກສັງຄະທານ. ດັ່ງນັ້ນ ໂອກາດຕໍ່ໄປນີ້ ຂໍເອົາຫຼັກທຳອັນເຊີນເອົາຄຳສອນໃນບໍວອນພຸດທະສາສະໜາບາງປະການທີ່ກ່ຽວຂ້ອງກັບການບຳເພັນບຸນກຸສົນ ບຸນເຂົ້າແຈກສັງຄະທານໃນຄັ້ງນີ້ ຍົກຂຶ້ນມາເປັນຫຼັກໃຫ້ແກ່ອອກຕົນຍາດໂຍມຟັງ ເພື່ອເປັນແນວທາງປະຄັບປະຄອງ ສະຫຼອງສະຕິປັນຍາໃຫ້ແກ່ອອກຕົນຍາດໂຍມທັງຫຼາຍ ອັນໝາຍມີ ບິດາມານດາຂອງພວກເຮົາ, ບຸກຄົນເຮົາທັງຫຼາຍ, ລູກເຕົ້າຫຼານທັງຫຼາຍ ແມ່ນໄດ້ເຮັດບຸນກຸສົນດ້ວຍຫຼັກຄຸນນະທຳໃນທາງພຸດທະສາສະໜາເປັນສັດຈະທຳ ເຮັດໃຫ້ພວກເຮົາໄດ້ປະພຶດເປັນຄຸນງາມຄວາມດີ ມີຢູ່ຫຼັກຢູ່ ລະຫວ່າງພໍ່ແມ່ກະທຳຕໍ່ລູກ, ລູກກະທຳສົງເຄາະອະນຸເຄາະຕໍ່ພໍ່ຕໍ່ແມ່ ມີຢູ່ສອງຫຼັກ. ພະພຸດທະອົງຊົງຍົກໄວ້ໃຫ້ເປັນບຸກຄົນຫາໄດ້ຍາກສອງປະການ ຄື ໜຶ່ງ ໝວດທີໜຶ່ງຄືບຸບພະກາລີ. ບຸບພະກາລີແປວ່າຜູ້ກະທຳການມາກ່ອນ ໝາຍເຖິງລ້ຽງດູ ເບິ່ງແຍງ ສົ່ງເສີມໃຫ້ລູກເຕົ້າໄດ້ເປັນຄົນດີມາກ່ອນ. ນີ້ເອີ້ນວ່າໝວດຂອງພໍ່ຂອງແມ່ ເອີ້ນວ່າບຸບພະກາລີ. ບຸບພະກາລີນັ້ນ ທີ່ຈະເປັນບຸບພະກາລີໄດ້ ຕ້ອງມີຫຼັກຄຸນນະທຳຂອງຄວາມເປັນພໍ່ເປັນແມ່. ໜຶ່ງ ຕ້ອງເປັນອະລະຫັນຂອງລູກ, ບໍ່ແມ່ນອະລະຫັນໃນທາງສາສະໜາ, ເປັນອະລະຫັນຂອງລູກ, ເປັນຜູ້ບັນລຸທຳມາກ່ອນ, ເປັນຜູ້ບັນລຸສຳເລັດໜ້າທີ່ມາກ່ອນ. ໜ້າທີ່ຫຍັງ? ໜ້າທີ່ທຳໜ້າທີ່ສາມີພັນລະຍາ ພໍ່ແມ່ເປັນແວ່ນແຍງໃຫ້ລູກໃຫ້ເຕົ້າ, ບໍ່ຜິດຂ້ອງຕ້ອງຖຽງໃຫ້ລູກໃຫ້ເຕົ້າ, ເບິ່ງໃຫ້ລູກເຕົ້າທຸກອົກທຸກໃຈ. ນີ້ ສອງ ສ້າງເສດຖະກິດໃຫ້ສຳເລັດໃຫ້ລູກເຫັນ. ນີ້ ອັນນີ້ຄືສຳເລັດ ເອີ້ນວ່າອະລະຫັນຂອງລູກ. ແມ້ນແຕ່ວ່າລູກເຕົ້າຢືມເອົາເງິນເອົາຄຳ ບໍ່ມີຄຳວ່າຕອບແທນ, ບໍ່ມີຄຳວ່າຮຽກດອກເບ້ຍ, ອັນນີ້ຄືເປັນຜູ້ເສຍສະຫຼະແທ້ໆ. ອະລະຫັນຄືເສຍສະຫຼະເພື່ອລູກເພື່ອເຕົ້າແທ້ໆ. ອັນນີ້ໝວດທີໜຶ່ງຂອງບຸບພະກາລີ. ປະການທີສອງ ຕ້ອງເປັນພົມຂອງລູກ. ພົມແປວ່າປະເສີດ, ເປັນຜູ້ປະເສີດຂອງລູກ. ຈະປະເສີດໄດ້ຕ້ອງມີຫຼັກທຳສີ່ປະການ ຄື ເມດຕາ ຄວາມຮັກຄວາມແພງ, ໃຫ້ຄວາມຮັກແພງລູກເຕົ້າ, ກະລຸນາ ອີ່ດູສົງສານ, ເຫັນລູກຕົກທຸກໄດ້ຍາກ, ລູກບໍ່ສົມອົງສະບາຍ, ພໍ່ແມ່ກໍສົງສານ. ນີ້ ຢາກຊ່ວຍລູກໃຫ້ພົ້ນຈາກທຸກ, ລູກຕົກທຸກໄດ້ຍາກ, ແມ້ແຕ່ມີຄອບມີຄົວ, ມີຜົວມີເມຍ, ຄັນລູກຍັງທຸກຍັງຍາກ, ພໍ່ແມ່ກໍຍັງເປັນຫ່ວງເປັນໃຍ. ນີ້ແຫຼະຄືກະລຸນາ. ມຸທິຕາ ເມື່ອເຫັນລູກໄດ້ດີ ຮຽນຈົບມາສູງກວ່າເຮົາແຮ່ງດີ, ຖານະເສດຖະກິດດີກວ່າເຮົາ, ກະເຊີດຊູຍົກຍໍ, ມຸທິຕາ ຄວາມຍິນດີກັບລູກເຕົ້າ. ອຸເບກຂາ ໃຫ້ຄວາມເປັນທຳແກ່ລູກທັງຫຼາຍ, ເກີດມາຊິເປັນເທົ່າໃດຄົນກໍຢ່າ, ໃຫ້ຄວາມເປັນທຳແກ່ລູກໃຫ້ເຕົ້າ. ນີ້ຈຶ່ງເອີ້ນວ່າເປັນພົມຂອງບຸດ. ນີ້ປະການທີສອງ. ປະການທີສາມ ທຳໜ້າທີ່ຂອງຄວາມເປັນພໍ່ເປັນແມ່. ຫຼັກທຳຄຳສອນອັນນີ້ຂອງພະພຸດທະເຈົ້ານີ້ ກົງກັບຫຼັກກົດໝາຍຄອບຄົວ, ກົງກັນເລີຍ. ອັນທີໜຶ່ງ ພໍ່ແມ່ທຳໜ້າທີ່ເພື່ອລູກເພື່ອເຕົ້າ, ສົງເຄາະລູກ, ອະນຸເຄາະລູກ. ໜຶ່ງ ປົກປ້ອງລູກບໍ່ໃຫ້ເຮັດຄວາມຊົ່ວ, ມົວອະບາຍະມຸກ. ສອງ ປູກຝັງຈິດສຳນຶກລູກໃຫ້ເປັນຄົນດີ. ສາມ ສົ່ງເສີມລູກໃຫ້ໄດ້ມີການສຶກສາຮ່ຳຮຽນ ຕະຫຼອດຮອດມີອາຊີບການງານ. ສີ່ ສືບສານປະເພນີ, ຫາຄູ່ຄອງເຮືອນທີ່ດີທີ່ຊອບ. ຕ້ອງຫາຄູ່ຄອງເຮືອນທີ່ດີ, ຕ້ອງໃຫ້ຄຳປຶກສາລູກວ່າ ຄົນນີ້ດີ, ຄົນນີ້ນິໄສດີ, ມາລະຍາດດີ, ຊິເປັນແມ່ສີເຮືອນ, ຊິເປັນພໍ່ເຮືອນທີ່ດີ. ອັນນີ້ ອັນທີຫ້າ ມີການມອບຊັບມໍລະດົກໃຫ້ໃນເວລາທີ່ເໝາະສົມ. ຕ້ອງເຂົ້າໃຈວ່າໃນເວລາທີ່ເໝາະສົມ. ຄັນບໍ່ເໝາະສົມກໍມອບບໍ່ໄດ້, ຕ້ອງເບິ່ງ ຕ້ອງປະເມີນ. ອັນນີ້ຄືພໍ່ແມ່ທຳໜ້າທີ່ຄວາມເປັນບຸບພະກາລີ. ສຳລັບລູກ ບຸກຄົນຫາໄດ້ຍາກປະການທີສອງ ຄື ກະຕັນຍູກະຕະເວທິຕາ. ກະຕັນຍູແປວ່າຮູ້ບຸນຄຸນ, ກະຕະເວທິຕາ ກະທຳຕອບແທນ. ລູກຈະຕອບແທນພໍ່ແມ່ໄດ້ ຕ້ອງມີຫຼັກຢູ່ດັ່ງນີ້. ໜຶ່ງ ຕ້ອງເປັນລູກໃນປະເພດ ໃນສອງໃນສາມປະເພດ ຈຶ່ງເອີ້ນວ່າເປັນລູກທີ່ດີ ເປັນບຸບພະກາລີ. ໜຶ່ງ ເພິ່ນວ່າອະນຸຊາດຕະບຸດ ເປັນລູກສະເໝີພໍ່ສະເໝີແມ່, ໝາຍເຖິງຖານະຄອບຄົວ, ກິລິຍາມາລະຍາດ, ຮັກສາຊື່ສຽງວົງຕະກູນໄດ້ດີ, ສະເໝີພໍ່ສະເໝີແມ່, ຢ່າງໜ້ອຍ ຄືທັງອອກຕົນຍາດໂຍມລູກຫຼານຂອງແມ່ຕູ້ກອງສະໝຸດ ຕ່າງຄົນຕ່າງໄດ້ດີເບິດທຸກຄົນ ເບິດຄອບເບິດຄົວເນາະ ເຮັດເສດຖະກິດຄອບຄົວ ເສດຖະກິດປະເທດຊາດ ເບິ່ງແຍງລູກຫຼານ ລູກຫຼານສືບທອດ ອັນນີ້ຖືວ່າເປັນຄວາມພາກພູມໃຈຂອງພໍ່ຕູ້ແມ່ຕູ້ທີ່ລ່ວງລັບໄປ. ພາສາ ຂໍອະນຸຍາດພາສາຄຳວ່າຕາຍຕາຫຼັບ ເຫັນລູກເຕົ້າເປັນຝັ່ງເປັນຝາ ບໍ່ຜິດບໍ່ຂ້ອງຕ້ອງຖຽງ ມີຄອບມີຄົວອົບອຸ່ນ ນີ້ ອັນນີ້ພໍ່ແມ່ນີ້ສະບາຍໃຈແລ້ວ ນີ້ ອັນນີ້ພວກເຮົາເປັນອະພິຊາຕາມຸກ ຮັ່ງມີລືມພໍ່ລືມແມ່ ຖານະສົ່ງເສີມວົງຕະກູນຂຶ້ນກວ່າເກົ່າ. ປະເພດທີສາມ ຫ້າມເອົາ ອະວະຊາຕາບຸດ ບຸດທີ່ຕ່ຳກວ່າພໍ່ກວ່າແມ່ເນາະ ທີ່ຕ່ຳກວ່າພໍ່ແມ່ ໝາຍເຖິງວ່າຮັກສາຊື່ສຽງວົງຕະກູນ ຜານສົມບັດໄປຈົນໝົດ ນີ້ ອັນນີ້ກໍບໍ່ເອົາ ເພິ່ນໄດ້ເອົາທັງສອງປະການໃນເບື້ອງຕົ້ນນັ້ນ. ອັນນີ້ໝວດທີໜຶ່ງ. ໝວດທີສອງ ລູກຕ້ອງທຳໜ້າທີ່ເປັນບຸດທິດາທີ່ດີ ດ້ວຍການສົງເຄາະອະນຸເຄາະຕໍ່ພໍ່ຕໍ່ແມ່ຫ້າປະການ. ໜຶ່ງ ເບິ່ງແຍງພໍ່ແມ່ເມື່ອຍາມເພິ່ນແກ່ເຖົ້າ. ນີ້ເຫັນລູກຫຼານອອກຕົນໂຍມເບິ່ງແມ່ຕູ້ ນັ່ງວິນແຊໄປທາງໃດ ໄປເຮັດບຸນຢູ່ໃສກໍເອົາໄປ ໃສ່ວິນແຊໄປ ໄປຫາພວກຄູບາອາຈານ ໃຫ້ເພິ່ນດີອົກດີໃຈ ເພິ່ນຖືກດີໃຈ ພາກພູມໃຈ. ນີ້ແຫຼະ ເຮົາທຳໜ້າທີ່ເບິ່ງແຍງເພິ່ນເມື່ອຍາມເພິ່ນແກ່ເຖົ້າ. ເມືອງລາວເຮົາຈຶ່ງບໍ່ມີບ້ານພັກຄົນຊະລາ ປຸກໄວ້ກໍຖິ້ມຊື່ໆ ບໍ່ຄືຕ່າງປະເທດ. ພວກເຮົາຕ່າງໃດ ຕ່າງຈາກຕ່າງປະເທດ ຍ້ອນຄຳສອນໃນບໍວອນພຸດທະສາສະໜາ ຍ້ອນຮີດຄອງປະເພນີວັດທະນະທຳເຮົາເປັນແບບນີ້ ເບິ່ງແຍງກັນ ຕອບແທນກັນເນາະ. ພາສາວ່າໃຊ້ໜີ້ກັນ ວ່າຊັ້ນ ວັດຕະຈັກຊີວິດນີ້ວຽນວ່າຍຕາຍເກີດ ມາໃຊ້ກັນຢູ່ຫັ້ນແຫຼະ. ເພິ່ນຈຶ່ງບອກວ່າຢ່າຊິຮ້າຍພໍ່ຮ້າຍແມ່ ຢ່າຊິດ່າພໍ່ດ່າແມ່ ດຽວຈັກໜ້ອຍກໍລູກກໍດ່າຕົວເອງອີກຕໍ່ໄປ ກັບຕົວເອງເຖົ້າ ມັນເປັນຈັ່ງຊັ້ນ. ເພາະສະນັ້ນ ເພິ່ນຈຶ່ງປ່ອຍໃຫ້ປ່ອຍວາງ ໃຫ້ກົງ ບໍ່ໃຫ້ເອົາມາຍຶດຕິດ ບໍ່ໃຫ້ເວົ້າ ໃຫ້ງຽບຢູ່ກັບພໍ່ກັບແມ່ ເຫັນບໍ່? ເພິ່ນວ່າໜູກັດເສື້ອຈຶ່ງຊິເຫັນຄຸນແມວ ລູກແຂນແອວຈຶ່ງຊິຮູ້ຄຸນພໍ່ຄຸນແມ່. ແມ່ນອີ່ຫຼີ ຕອນເປັນໄວລຸ້ນ ຈະເວົ້າຫຍັງກໍໄດ້ ບາດມີຄອບມີຄົວຈະຄິດພໍ້ບາງຄົນເນາະ. ເພາະສະນັ້ນ ພວກເຮົາຄິດພໍ້ຕອນນີ້ສາລູກຫຼານເນາະ. ອັນນີ້ຄືເບິ່ງແຍງພໍ່ແມ່ເມື່ອຍາມເພິ່ນແກ່ເຖົ້າ. ສອງ ຊ່ວຍເຫຼືອແບ່ງເບົາວຽກງານເຖົ້າແມ່ ເຮັດຫຍັງພວກເຮົາເຮັດໄດ້ ຊ່ວຍໄດ້ກໍຊ່ວຍ ເທົ່າທີ່ເຮົາຊ່ວຍໄດ້. ອັນນີ້ເບິ່ງແຍງເພິ່ນຈົນເພິ່ນລະຊີວິດໄປ ຈົນເພິ່ນລ່ວງລັບໄປ. ອັນທີສາມ ປະພຶດຕົນເປັນຄົນດີ ໃຫ້ເພິ່ນເຫັນ ເຮັດຄວາມດີໃຫ້ເພິ່ນເຫັນ. ບໍ່ໄດ້ໝາຍຄວາມວ່າຕ້ອງເອົາຊັບສົມບັດໄປໃຫ້ເພິ່ນດອກ. ເປັນຄົນດີ ມີຄອບມີຄົວດີ ມີໜ້າທີ່ການງານດີ ບໍ່ຕິດໄພສັງຄົມ ພໍ່ແມ່ກໍດີໃຈແລ້ວ. ຕັ້ງໃຈຮຽນ ພໍ່ແມ່ກໍດີໃຈ. ອັນທີສີ່ ຮັກສາກຽດສັກສີ ຊື່ສຽງວົງຕະກູນ ນີ້ກໍສຳຄັນ. ອັນຖືກຄຸກຕິດຕະລາງ ລູກໃຜນາມສະກຸນຫຍັງ ວ່າ ອັນນີ້ກໍຕ້ອງຮັກສາໄວ້ ລູກຫຼານທັງຫຼາຍ ສືບທອດ. ພະພຸດທະເຈົ້າສອນເປັນສັດຈະທຳ ເປັນຫຼັກວິທະຍາສາດໃນຊີວິດປັດຈຸບັນ ຊີວິດຄວາມເປັນຈິງຂອງມະນຸດ. ອັນທີຫ້າ ມີການອຸທິດບຸນກຸສົນຜົນບຸນໃຫ້ ເມື່ອຍາມເພິ່ນມໍລະນາ ເພິ່ນລ່ວງລັບໄປ ເຮັດບຸນກຸສົນໃຫ້ ເໝືອນກັບອອກຕົນຍາດໂຍມ ລູກຫຼານຄອບຄົວແສງດາລາເນາະ ກໍຊິຫຼາຍ ແຕກອອກໄປຫຼາຍວົງຕະກູນ ຫຼາຍຄອບຄົວ ແຕ່ຄອບຄົວລູກເຕົ້າແມ່ຕູ້ແມ່ ກໍຄືຄອບຄົວແສງດາລາ ພວກເຮົາທັງຫຼາຍ ທັງເຈັດນາງ ເຈັດຄອບຄົວ ເຈັດສາວ ໄດ້ຮ່ວມກັນບຳເພັນບຸນກຸສົນ. ຂໍໃຫ້ມະຫາກຸສົນຜົນບຸນທັງຫຼາຍທັງປວງ ທີ່ອອກຕົນຍາດໂຍມໄດ້ບຳເພັນມາ ທັງຖວາຍບິນທະບາດ ຖວາຍພັດຕາຫານ ມະຕະກະພັດ ຖວາຍກອງອັດຖະບໍລິຂານ ເຄື່ອງສັງຄະທານ ຜ້າໄຕຈີວອນ ແລະ ຂອງບໍລິວານທັງຫຼາຍທັງປວງ ປາສຈາກດອກເຄື່ອງພູທານ ໃຫ້ເປັນມະຫາກຸສົນ ເປັນຄຸນງາມຄວາມດີ ປະກອບເປັນເດຊະ ເປັນພະລະປັດໄຈ ສະໜັບສະໜູນໜູນໜູນຈິດດວງວິນຍານຂອງແມ່ຕູ້ກອງສະໝຸດ ຈົ່ງໄປສູ່ສຳປະລາຍະພົບ ສຸຄະຕິພົບ ຕາມບຸນຍາຄຸນທານຂອງລູກຫຼານໃນຂອງຕົນຂອງຕົນ. ຂໍໃຫ້ບຸນກຸສົນຜົນບຸນນັ້ນ ຂໍໃຫ້ບຸນສະຖອນຍອດຂຶ້ນມາເພື່ອສະດຸພອນໃຫ້ແກ່ລູກຫຼານຂອງແມ່ຕູ້ໃຫຍ່ເບິດທຸກຄອບທຸກຄົວ ທຸກທ່ານທຸກຄົນ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສະບາຍໃຈ ປາດຖະໜາສິ່ງໃດປະການໃດ ເປັນໄປໂດຍຊອບ ປະກອບໂດຍທຳ ຂໍຈົ່ງນຳມາເຊິ່ງຄວາມສຳເລັດ ສຳເລັດ ສຳເລັດຕາມຄວາມມາດປາດຖະໜາຂອງທຸກທ່ານທຸກຄົນ ທຸກຈີວາລາຕິການ ຕະຫຼອດປີ ແລະ ຕະຫຼອດໄປ ນັ້ນໄດ້ຂໍຂ້າເທີນ ຂໍຈະເລີນພອນ. Account, get account is COVID-19 is right dangerous. ສາທຸ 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 ບໍ່ຕ້ອງມາປິ່ນ ບໍ່ປິ່ນໃສ່ຕອນໂທລະສັບຕິ. ຕໍ່ໄປກໍຂໍຜູ້ກຽດເຊື້ອເຊີນທາງຍາດຕິພີ່ນ້ອງເຈົ້າພາບເຈົ້າສັດທາ ກຽມຄາລະວະພ້ອມໆກັນເດີ ແລ້ວກໍກຽມນ້ຳໄປວັດພະຍາດນຳ. ກາເຍນະ ວາຈານະ ວະ ເຈຕະສະວາ ພຸດເທ ຄຸກຳມັງ ປະກະຕັງ ມະຍາ ຍັງ ພຸດໂທ ປະຕິຄັນຫາຕຸ ອາຈະຍັນຕັງ ຕະລັນຕະເລ ສັງວະລິຕຸງ ວະ ພຸດເທ ກາເຍນະ ວາຈານະ ວະ ເຈຕະສະວາ ທຳເມ ຄຸກຳມັງ ປະກະຕັງ ມະຍາ ຍັງ ທຳໂມ ປະຕິຄັນຫາຕຸ ອາຈະຍັນຕັງ ຕະລັນຕະເລ ສັງວະລິຕຸງ ວະ ທຳເມ ກາເຍນະ ວາຈານະ ວະ ເຈຕະສະວາ ສັງເຄ ຄຸກຳມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິຄັນຫາຕຸ ອາຈະຍັນຕັງ ຕະລັນຕະເລ ສັງວະລິຕຸງ ວະ ສັງເຄ. ມຸດໂຕ ສັບພະສັດຕາ ປະວາສິໂຕ ສັບພະເວລະມະຕິກຄັນໂຕ ນິບພຸດໂຕ ຈະ ຕຸວັງ ພະວະ ສັບພິຕິໂຍ ວິວັດສັນຕຸ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ນະ ອຸປັດຊາຍະ ຄຸນຸດຕະລາ ອາຈາລິໂຍປະກາລາຈະ ມາຕາປິຕາຈະ ຍັດຖາ ຕາປິຍະມະມະ ສຸລິໂຍ ຈັນທິມາ ລາຊາ ກຸນະວັນຕາ ນາລາປິຈະ ພົມມະມາລາຈະ ອິນທາ ຈະຕຸໂລກະປາລາຈະ ເທວະຕາ ຍະໂມ ມິດຕາ ມະນຸດສາຈະ ມັດສະຕາ ເວລິກາປິຈະ ສັບເພສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັນຈະ ຕິວິທັງ ເທນຕຸງ ຂິບປັງ ປາເປທະ ໂວ ມາຕາ ອິມິນາ ປຸນຍະກັມເມນະ ອິມິນາ ອຸດຕິເສນະ ຈະ ຂິບປາຫັງ ສຸລະເພ ເຈວະ ຕັນຫູປາທານະ ເສທານັງ ເຍ ສັນທາເນ ຫິຕາ ທຳມາ ຍາວະ ນິບພານະໂຕ ມາມັງ ນະສັນຕຸ ສັບພະທາ ເຍວະ ຍັດຖະ ສະໂຕ ພະເວ ພະເວ ອຸສຸຈິຕັງ ສະຕິປັນຍາ ສັນເລໂຄ ວິຍະມິນາ ມາລາ ອະປັນຕຸ ໂລກະສັງຄະຕຸນຈະ ວິເຍສຸ ເມ ພຸດທານິ ປະວາໂລ ນາໂຖ ທຳໂມ ນາໂຖ ວະລຸດຕະໂມ ນາໂຖ ປັດເຈກະພຸດໂທຈະ ສັງໂຄ ນາໂຖ ຕາລຸມະມັງ ເຕສຸ ທຳມານຸພາເວນະ ມາໂລກະສັງ ລະພັນຕຸ ມາ ທຸກຂະປັດຕາຈະ ນິທຸກຂາ ພະຍາປັດຕາຈະ ນິພະຍາ ສຸຂະປັດຕາຈະ ນິສຸຂາ ໂຫນຕຸ ສັບເພປິ ປານິໂນ ເອຕະວະຕາຈະ ອັມເມຫິ ສຳປະທັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ. ເວລາ ໂຫນຕຸ ສັບເພ ສັດຕາ ອະພະຍາ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸການິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍັກເຂດຕັງ ໂລກັດສາຕິ. ອະພິນິມມິຕະສາວຸທັນຕັງ ກະລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ມາລາທິເລກະມະພິໂຍສິຕະສັບພະຣັດຖິງ ໂຄຣະປະນາລະວະກະມັກຂະມະທັກຂະຍັກຂັງ ຄັນຕິສຸທັນຕາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ນາລາຄິລິງຄະສະວະລັງ ອະຕິອັດຖະພຸດທັງ ດາວາກິຈັກກະວັດສະເນວະ ສຸທາລຸນັນຕັງ ເມດຕັງ ພູເສກາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ອຸກ ຄິດຕະຄັກຂະມະຕິຫັດຖະ ສຸທາລຸນັນຕັງ ທາວັນຕິໂຍສະນະປະທັງຄຸລິມາລະວັນຕັງ ອິດທິປິສັງຄະຕະມະໂນ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ຕະວານະກັດຖະມຸດທະລັງ ອິວະກາປິລິຍາ ກິດຈາຍະທຸທາວັດຈະນັງ ສະນະກາຍະມັດເສ ສັນເຕນະໂສມາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ສັດຈັງວິຫາຍະມະຕິສັດຈະກະວັດຖະເກຕຸງ ວັດຖະພິໂລປິຕະມະນັກຂະຕິອັດຖະພູຕັງ ປັນຍາປະເທປະສະລິໂຕ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ໂນ ປະນັນທາພຸສະຄັງ ວິປຸລະກັມມະຫິດທິງ ພຸດເທນະເຖລະພຸສະເຄນະ ທະມາປະຍັນໂຕ ອິດທຸປະເທສາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ທຸກຂາທິດຖິພຸສະເຄນະ ສຸທັດຖະຫັດຖັງ ພົມມັງວິສຸດທິສຸຕິມິດທິປະກາປິທານັງ ຍານາຄະເທນາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ຕາປິພຸດທັດສະ ຊະຍະມັງຄະລັງ ອັດຖະ ສຸຂັງ ອະທິກຳເມຍ ນະໂຣ ສະພັນໂຍ ອາທຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕວາ ປາລະມີ ສັບພາ ປັດໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວາເສນະ ໂຫນຕຸ ເຕ ຊະຍະມັງຄະລັງ. ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕະພັນລັງເກ ສີເສ ປະຖະວິໂປກຂາເລ ອະພິເສເກ ສັບພະພຸດທານັງ ອັກຂັບພັດໂທ ປະໂມທະຕິ. ສຸນັກຂະຕັງ ສຸມັງຄະລັງ ສຸພະພາຕັງ ສຸມຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດຕັງ ບຣຳມະຈາລິສຸ ປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນິທິ ເຕ ປະທັກຂິນາ ປະທັກຂິນານິ ກັດວານະ ລະພັນຕະເຖ ປະທັກຂິເນ. ສັບເພ ເຕ ພະຍາ ສັບເພ ເຕ ອັນຕະລາຍາ ສັບເພ ເຕ ອຸປັດທະວາ ສັບເພ ເຕ ທຸນນິມິດຕາ ສັບເພ ເຕ ອະວະມັງຄະລາ ວິນັດສັນຕຸ ອາຍຸ ວັດທະໂກ ທະນະ ວັດທະໂກ ສິລິ ວັດທະໂກ ຍະສະ ວັດທະໂກ ພະລະ ວັດທະໂກ ວັນນະ ວັດທະໂກ ສຸຂະ ວັດທະໂກ ໂຫຕຸ ສັບພະທາ ທຸກຂາ ໂຣຄາ ພະຍາ ເວລາ ໂສກາ ສັດຕູ ຈຸປັດທະວາ ອະເນກາ ອັນຕະລາຍາປິ ວິນັດສັນຕຸ ຈະ ເຕຊະສາ ຊະຍະສິດທິ